ຕອນນີ້ມິງກະຖ້າພໍ່ເອົາລົດມາເນາະ ແລ້ວກະດຽວໄປສະຫົວຕັດຜົມ ແລ້ວກະດຽວບຸກເລີຍ. ມາແລ້ວທຸກຄົນ ອັນນີ້ກະໄປສະຫົວໄປຕັດຜົມມາແລ້ວເນາະ ຖ້າຄືກະແມ່ນແດ່. ມື້ນີ້ກະເປັນມື້ທີສອງເນາະ ມື້ນີ້ມິງກະລົງມາຢາມບ້ານໜ້ອຍໜຶ່ງ ມື້ນີ້ກະລົງມາຢາມເຮືອນພີ່ນ້ອງເນາະ ມາວັງວຽງ ບ້ານວຽງແກ້ວເນາະ. ຕອນນີ້ກະລົງມາເກັບຜັກ ຕອນນີ້ກະຍ່າງຂຶ້ນເມືອແລ້ວເນາະ ກະ 5 ໂມງ 6 ໂມງແລ້ວເນາະທຸກຄົນ ກະເອົາຄ່ຳແລ້ວ. ມິງກະຂໍຈົບຄລິບພຽງເທົ່ານີ້ເນາະ ມິງກະຝາກກົດໄລ ກົດຊັບສະໄຄຣບ໌ ກົດຕິດຕາມໄວ້ເດີທຸກຄົນ. ມິງກະເອົາວິວມາຝາກທຸກຄົນ ມາຖ່າຍຄລິບຕໍ່ທຸກຄົນ ດຽວຊົມວິວກັນໄດ້ເລີຍ. ວິວໂຄດງາມເລີຍທຸກຄົນ. ດຽວເຈີກັນຄລິບຕໍ່ໄປຈ້າ.